ສະບາຍດີ. ໃນຊ່ວງນີ້ກະບໍ່ມີເວລາໄດ້ເຮັດຄລິບ ເນື່ອງຈາກວ່າຕິດພາລະ. ມື້ນີ້ກະຊິເລີຍອອກເດີນທາງຈາກເມືອງທ່າແຂກ ມຸ່ງໜ້າເຂົ້າສູ່ເມືອງມະຫາໄຊ ກະເລີຍໄດ້ເຮັດຄລິບຕິດຕາມການເດີນທາງ. ສະນັ້ນເຮົາມາເດີນທາງເບິ່ງພູຜາປ່າໄມ້ວິວງາມໆ ແລະ ມາຕິດຕາມການເດີນທາງໄປພ້ອມໆກັນເລີຍບາດນີ້. ມື້ນີ້ມາຫາໄຊດອກມາແລ້ວ ໂອ້ຍແພງເອີຍ ມາເອົາແນວມັນເມືອໄວ ມາເອົາໃນນຸດໄປຫວານ ມາເອົາແນວບໍ່ຂີ້ຄ້ານ ໄປເມືອບ້ານບ່າວພີ່ຊາຍລະເດ. ວັດແສນໄຊ ວັດຄູ່ບ້ານຄູ່ເມືອງຊາວເມືອງມະຫາໄຊແຕ່ດົນນານມາແລ້ວ. ລອງຈາເບິ່ງຖາມຂ່າວ ໂອ້ຍແພງເອີຍ ເປັນຜູ້ສາວນໍສ່ຳນ້ອຍ ເປັນຜູ້ສາວນໍສ່ຳນ້ອຍ ໂອ້ຍ ທາງອ້າຍນະເມືອໃຈລະເດ. ຄຳເອີຍ ຄັນໄດ້ມານອກເຫັນໜ້າ ນອກເຫັນໜ້າ ຊິວ່າຈາເບິ່ງຖາມຂ່າວ ໂອ້ຍແພງເອີຍ ສາລາແຄມນ້ຳເຊ ເປັນຜູ້ສາວນໍແມ່ຮ້າງ ຊິມາລາກໍຊ່ວຍເອົາລະນາ. ສາຍນ້ຳເຊບັ້ງໄຟ ເປັນສາຍນ້ຳທີ່ຫຼໍ່ລ້ຽງຊີວິດຂອງຊາວເມືອງມະຫາໄຊ. ຄລິບຂອງເຮົາກະໄດ້ສຸດລົງພຽງເທົ່ານີ້. ທ່ານຜູ້ຊົມທ່ານໃດເຂົ້າມາກະກົດປຸ່ມຕິດຕາມໃຫ້ແດ່ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໆໄປ. ຄລິບນີ້ຝາກໄວ້ເທົ່ານີ້, ພໍ້ກັນໃນຄລິບໃໝ່. ໂຊກດີ.